ມື້ນີ້ອາກາດຮ້ອນເນາະ ເຮົາກໍເລີຍມາເລາະປູເລາະປາຢູ່ຕາມປ່າຕາມດົງນະທຸກຄົນເນາະ. ແມງນີ້ກໍໄດ້ ນີ້ມັນຈະເປັນຫ້ວຍລຳທານປະມານນີ້ເລີຍເນາະ. ເອົາ ເຮົາໄປເບິ່ງບັນຍາກາດກັນເລີຍ ແມງໂຄດຫຼາຍ. ກາງຫ້ວຍກໍຈະເປັນປະມານນີ້ທຸກຄົນ. ນີ້ ບໍ່ສົງໄສຄືມີນ້ຳ ມີແຕ່ນ້ຳໄຫຼຄ່ອຍໆນະ. ລອງເບິ່ງວ່າມື້ນີ້ເຮົາຈະໝານຫຼືບໍ່ໝານເນາະ. ອັນນີ້ຈະເປັນຊຸມນະ ຕອນດັກນົກເນາະ. ນີ້ ມີໄມ້ສອງອັນເລີຍ ໄມ້ສອງອັນ. ນົກກໍອາບຢູ່ນະທຸກຄົນນະ. ຕອນນີ້ເຮົາໄດ້ຮອດບ່ອນເຝົ້າຮຽບຮ້ອຍແລ້ວເນາະ. ເຮົາລົງໄມ້ຕົກ ເຮົາກໍເລີຍມາລອງຈອບເບິ່ງວ່າມັນຊິມາໄດ້ບໍ່. ໝາກໄມ້ມັນຈະເປັນປະມານນີ້ເດີ ດຽວຂ້ອຍຖ່າຍໃຫ້ເບິ່ງ. ຕອນນີ້ເຮົາກຳລັງຊິອອກໄປຊອກເນາະ ອັນຮອກເນາະ ແລ້ວອັນເຮົາຍິງໄປສາມບາດເນາະ. ດຽວເຮົາຈະໄປຊອກເບິ່ງວ່າມັນຕົກຢູ່ໃສເນາະ. ນີ້ໄດ້ແລ້ວໜຶ່ງຕົວ ໜຶ່ງໂຕເດີ. ນີ້ໃກ້ໆກັນເລີຍ ຍິງບ່ອນດຽວກັນເນາະ ສອງໂຕ. ສາມໂຕ ໂອເຄ ໝານຢູ່ ໝານຢູ່ພີ່ນ້ອງ ໝານຢູ່ ນີ້ໝານຢູ່.